ບາຍດີ. ມາເບິ່ງເນາະ ເຮົາຊິໃຊ້ຟັງຊັນ sum sum if sum if s ແລ້ວກໍເອົາ x lookup ມາເຮັດໃຫ້ເບິ່ງເນາະ ກັບ v lookup ເນາະ ວ່າໃຊ້ກັນແນວໃດເນາະ. ເອົາ ເຮົາມີຕາຕະລາງນີ້ເນາະ ມີລະຫັດສິນຄ້າ ກໍຊື່ສິນຄ້າເນາະ ແລ້ວກໍມີຈຳນວນ ມີລາຄາ ແລ້ວກໍມີຍອດຂາຍເນາະ. ຍອດຂາຍນີ້ເດ້ ຍອດຂາຍກໍບໍ່ມີບັນຫາເນາະ ເອົາຈຳນວນຄູນໃຫ້ລາຄາເນາະ. ເຮົາກໍໄດ້ຈຳນວນເນາະ. ບັດນີ້ ຕົວນີ້ເຮົາຊິເອົາລວມໃຫ້ ຕົວນີ້ຊິເຮັດຫ້ອງລວມເນາະ ເຮົາກໍ sum ທຳມະດາກໍໄດ້ sum ເນາະ ຊິໄດ້ 67,000 ເນາະ. ແລ້ວກະຕົວນີ້ເດ້ ສົມມຸດເຮົາຢາກໃຊ້ ມັນມີອີກສູດໜຶ່ງເນາະ sum product ເນາະ sum ເຮົາຊິໃສ່ sum product ເນາະ ສົມມຸດວ່າ ລອງເບິ່ງເນາະ ຕົວນີ້ເນາະ ຄູນໃຫ້ຕົວນີ້ເນາະ ເອົາ Control Shift Enter ເນາະ ກໍຊິໄດ້ຄືກັນເນາະ. ເອົາ sum product ເຂົ້າໄປອີກເນາະ ມັນມີ sum ເດ້ເນາະ. Sum product sum product ດັກ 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 ເນາະ sum product ເນາະ ຕົວນີ້ເນາະ ຄືກັນເນາະ. ໂອເຄ ເຮົາຊິມີແນວນີ້ເນາະ ບັດນີ້ເຮົາໄດ້ແນວນີ້ແຫຼະ. ສົມມຸດສູດ sum ເຮົາເດ້ ເຮົາຊິ sum ແນວໃດເນາະ ເຮົາກໍ sum ໂລດແຫຼະເນາະ ເຮົາກໍ sum ຕົວນີ້ໂລດແຫຼະເນາະ ເດີ ກໍຊິໄດ້ 67,000 ເນາະ. ບັດ sum if ເດ້ ເຮົາຊິໄດ້ແນວໃດເນາະ ເຮົາຊິ sum ໂດຍລະຫັດເນາະ ລະຫັດນີ້ເຮົາຢາກຄລິກເອົາເນາະ ເຮົາບໍ່ຢາກ ເຮົາຊິປ່ຽນເອົານະ ເຮົາໄປສ້າງ data validation ເນາະ ແລະໂຕລາເອົານີ້ໃສ່ list ເນາະ sort ນີ້ໃສ່ ຖ້າເອົາເລີຍແຫຼະເນາະ ລະຫັດເນາະ ມັນມີແຕ່ສາມແນວເນາະ ເຮົາເຮັດເນາະ. C1 ສົມມຸດວ່າ sum if ເນາະ ເຮົາກໍ sum if ນັ້ນແຫຼະ sum if ມັນໜຶ່ງເງື່ອນໄຂເນາະ ເຮົາ sum ດ້ວຍໃຫ້ມັນເປັນເງື່ອນໄຂເນາະ. ຕົວຢ່າງວ່າເຮົາ sum ຢູ່ໃນພື້ນທີ່ຄົ້ນຫາຂອງລະຫັດນີ້ລະເນາະ ເພາະວ່າມັນບອກວ່າ range ເນາະ range ແມ່ນພື້ນທີ່ຕົວນີ້ເນາະ ແລະ criteria range ກໍຊິແມ່ນຕົວນີ້ເນາະ C-01 ນີ້ເນາະ ແລ້ວກະ sum range ມັນລົງທ້າຍເນາະ sum range ເນາະ ລວມຂອງ 01 ນີ້ແມ່ນ 10,000 ເນາະ ຕົວນີ້ C1 ເນາະ ແປດ ຕົວນີ້ມັນ C1 ເນາະ 2,000 ກັບ 8,000 ເນາະ 10 ເນາະ ຕົວນີ້ເດ້ ເຮົາຊິໃຊ້ x lookup ຫຼື v lookup ກໍໄດ້ເນາະ ຕົວໃດມັນເຈັງກວ່າກັນກໍເອົາໄປໃຊ້ເນາະ. x lookup ນີ້ມັນເປັນເວີຊັນໃໝ່ເນາະ ແຕ່ປີໃດບໍ່ມາເນາະ ກໍບໍ່ຮູ້ 2019 ບໍ ມັນມີ x lookup h lookup ເນາະ ແລ້ວກໍ v lookup. ເຮົາຊິເຮັດຕົວນີ້ໃຫ້ເບິ່ງເນາະວ່າ x lookup ມັນໃສ່ແນວໃດເນາະ x lookup x lookup ເຮົາຊິ lookup ຕົວໃດເນາະ ເຮົາຊິ lookup ຕົວ C001 ນີ້ເນາະ ເນາະ ເຮົາກໍມາໃສ່ຕົວໝົດຄໍລັມມັນນີ້ເລີຍກໍໄດ້ເນາະ ໃສ່ພີ້ກໍໄດ້ເນາະ. ແລ້ວກໍມາໃສ່ໃຫ້ໝົດຕົວນີ້ເນາະ ເນາະ ມັນບໍ່ຄື VLOOKUP ເລີຍເນາະ ມັນຊິຕ່າງກັນແນວໃດເນາະ Enter ເຫັນບໍ່ Apple ເນາະ ຕົວນີ້ເດ້ VLOOKUP ທຽບໃສ່ກັນເບິ່ງດູ VLOOKUP ມັນຕ້ອງມີຂໍ້ມູນທີ່ lookup ຢູ່ຂ້າງຊ້າຍເນາະ ເຫັນບໍ່ A ເພື່ອເຮົາຊິດຶງຄ່າພວກນີ້ອອກມາເນາະ ສະນັ້ນມັນຈະມີຂໍ້ມູນຢູ່ຂ້າງຊ້າຍ ແຕ່ XLOOKUP ນີ້ຢູ່ໃສກໍໄດ້ເນາະ ແບບອັນນ່າ match ກັບບວກກັບ index ອະເນາະ ບວກກັບ index ອະເນາະ ເຮົາຕ້ອງມາຄຸມພື້ນທີ່ຕົວນີ້ເນາະ VLOOKUP ເນາະ ຫຼືວ່າຄຸມໝົດນີ້ເລີຍກໍໄດ້ເນາະ ແລ້ວກໍເອົາຄໍລັມທີສອງເນາະ ຄືເຮັດຜ່ານມາເນາະ ແບບ exact match ແລ້ວກໍສູນ ຫຼືວ່າ false ເນາະ ແລ້ວກໍຊິໄດ້ Apple ຄືເກົ່າເນາະ. ຄັນເຮົາປ່ຽນຕົວນີ້ເດ້ A001 ລາຄາມັນກໍຊິປ່ຽນໄປເນາະ A001 ນີ້ແມ່ນ 20,000 ເນາະ ກັບ 10,000 ເນາະ ຕົວນີ້ 20,000 ກັບ 10,000 ເຮົາກໍຊິໄດ້ຢູ່ 30 ເນາະ iPhone ເນາະ ແລະ SUMIFS ເດ້ SUMIFS ມັນມີສອງເງື່ອນໄຂຂຶ້ນໄປເນາະ ເຮົາກໍ sum ໂລດແລ້ວເນາະ IFS ເນາະ IFS ມັນເຫັນວ່າມັນຈະບອກວ່າ sum range ເນາະ ບໍ່ຄື SUMIF SUMIF ແມ່ນ sum range ສຸດທ້າຍເນາະ sum range ກໍພື້ນທີ່ນີ້ແຫຼະ ຍອດຂາຍເຮົານີ້ແຫຼະເນາະ ມາໃສ່ກັບອັນນ່າ ສົມມຸດເຮົາຊິເອົາຕົວໃດເນາະ ເອົານີ້ຊະ ເອົາລະຫັດເນາະ ເອົາລະຫັດ ເງື່ອນໄຂທີໜຶ່ງເນາະ ມາໃສ່ກັບຕົວນີ້ເນາະ ແລະເຮົາຊິເອົາເປັນລາຄາບໍ ຫຼືວ່າແນວໃດເນາະ SUMIFS ນີ້ເນາະ ມັນສ້າງໄດ້ຫຼາຍເງື່ອນໄຂເນາະ ເຮົາຊິໃສ່ຕົວນີ້ກໍໄດ້ເນາະ ກັບຕົວນີ້ເນາະ iPhone ເຮົານີ້ເນາະ ຕົວໃດກໍໄດ້ເນາະ ມັນຊິເອົາຕົວໃດກໍໄດ້ເນາະ ແລ້ວມັນຊິມີອີກເນາະ ເຮົາຊິເຮັດໃຫ້ເບິ່ງອີກ ມັນກໍຊິໄດ້ 30,000 ຄືກັນເນາະ iPhone ເນາະ ເຫັນບໍ່ ມັນຊິທໍ່ກັບຕົວນີ້ ຄັນເຮົາປ່ຽນຕົວນີ້ມັນກໍຊິທໍ່ກັນເນາະ 27 ກັບ 27 ເນາະ ຄັນເຮົາປ່ຽນຕົວນີ້ມັນກໍຊິຄືກັນເນາະ 10,000 ກັບ 10,000 ເນາະ. ອັນນີ້ແມ່ນກໍລະນີທີໜຶ່ງລະ ກໍລະນີທີສອງ ບັດນີ້ເຮົາຊິ SUMIFS ອີກ ມັນມີຫຼາຍເນາະ SUMIFS ມັນຊິຫ້າເງື່ອນໄຂກໍໄດ້ເນາະ SUMIFS ມັນບອກວ່າ sum range ຂຶ້ນເນາະ sum range ຂຶ້ນ ປຶບ ເຮົາມາປ່ຽນເງື່ອນໄຂເນາະ ເຮົາຊິເອົາຕົວນີ້ເນາະ ເປັນ iPhone ເປັນອີ່ຫຍັງກະຢ່າເນາະ Apple ອັນນີ້ເນາະ Apple ເນາະ ແລະກະຈຸດອີກ ແລະເງື່ອນໄຂຕໍ່ໄປເດ້ ເງື່ອນໄຂຕໍ່ໄປເຮົາກໍຊິເອົາຍອດຂາຍນີ້ເນາະ ທີ່ມີຍອດຂາຍໃຫຍ່ກ່ອນ ເຮົາຊິເອົາໃຫຍ່ກ່ອນເທົ່າໃດເນາະ ໃຫຍ່ກ່ອນ 2,000 ສົມມຸດວ່າຈັ່ງຊີ້ເນາະ 3,000 ເອົາໃຫຍ່ກ່ອນ ໃຫຍ່ກ່ອນ 5,000 ກໍໄດ້ ໃຫຍ່ກ່ອນ 5,000 ຢູ່ໃນເຄື່ອງໝາຍຄຳເວົ້າເນາະ ຕົວນີ້ຈຸດກ່ອນ ແລ້ວກໍໃສ່ເຄື່ອງໝາຍຄຳເວົ້າ ເຫັນບໍ່ Apple ນີ້ໃຫຍ່ກ່ອນ 5,000 ມີ 8,000 ເນາະ ແລ້ວກະ Apple ມີອີກ 2,000 ເນາະ Apple ມັນບວກກັນສອງແນວນີ້ 10,000 ເນາະ ແຕ່ເຮົາ ຍອດຂາຍທີ່ເຮົາຢາກໄດ້ຫັ້ນນະ ຄວາມໝາຍວ່າໃຫຍ່ກ່ອນ 5,000 ເນາະ ອັນນີ້ມັນ 2,000 ມັນບໍ່ຮອດ 5,000 ນີ້ເນາະ ມັນເລີຍບໍ່ບວກໃຫ້ເນາະ. ອັນນີ້ກໍເປັນວິທີ sum ເນາະ ວິທີ sum ມັນມີຫຼາຍ sum ເນາະ sum ທຳມະດາ SUMIF SUMIFS ມີເງື່ອນໄຂຫຼາຍ ສອງເງື່ອນໄຂຂຶ້ນໄປເນາະ ແລ້ວກໍ sum product ແບບ array ເນາະ ຕົວນີ້ຕ້ອງ Control Shift Enter ເນາະ ເຫັນບໍ່? ເວລາເຮົາເບິ່ງສູດມັນເນາະ ເຮົາຄລິກໃສ່ນີ້ ເຫັນບໍ່? ຢູ່ນີ້ ມັນຄູນກັນແບບວ່າມັນເອົາຄໍລັມນີ້ຄູນເນາະ ເອົາຕົວນີ້ຄູນຕົວນີ້ແລ້ວບວກໃຫ້ຕົວນີ້ຄູນຕົວນີ້ຫັ້ນນະ ຄວາມໝາຍຂອງມັນເນາະ. ເນາະ ວິດີໂອນີ້ໝົດສ່ຳນີ້ເນາະ ປະເພດ sum ເນາະ.